ກະມາທຸກຄົນເນາະ ຄລິບກ່ອນໜ້ານັ້ນເນາະ ເຮົາສອນວິທີການສັ່ງເຄື່ອງເນາະ ໃນແອັບຫຍັງເກາະ New Link ນີ້ເນາະທຸກຄົນເນາະ. ຄລິບນີ້ເຮົາກໍຈະມາສອນວິທີການເບິ່ງອໍເດີທີ່ເຮົາສັ່ງໄປເນາະທຸກຄົນເນາະ ວ່າຮອດໃສແລ້ວເນາະທຸກຄົນເນາະ. ເຮົາກໍພຽງແຕ່ມາທີ່ແອັບ New Link ນີ້ເນາະທຸກຄົນເນາະ ແລ້ວກໍກົດອັນຮູບຄົນນີ້ເນາະທຸກຄົນ ແລ້ວກໍກົດຄຳສັ່ງຊື້ຂອງຂ້ອຍນີ້ເນາະ ຂອງສັນນີ້ເນາະ. ກົດມາກໍຈະເຫັນຄຳສັ່ງຊື້ເນາະ. ຊ່ວງນີ້ຂ້ອຍສັ່ງເຄື່ອງຫຼາຍໆ ທຸກຄົນເນາະ. ແລ້ວກະເຮົາກະມາເບິ່ງອໍເດີທີ່ເຮົາສັ່ງເນາະ. ອັນນີ້ຂ້ອຍສັ່ງໝໍ້ຫຸງເຂົ້າ ແລ້ວກະຂອງຫຼິ້ນເດັກນ້ອຍ ແລ້ວກະແຟັບເນາະທຸກຄົນເນາະ. ເຮົາມາເບິ່ງກັນເນາະທຸກຄົນເນາະ. ກົດເຂົ້າໄປເລີຍໝ່ອງອັນທີ່ວ່າແຟັບຫັ້ນເນາະ ລໍຮັບການເຂົ້າຄັງທ້ອງຖິ່ນນີ້ເນາະ ມັນກະຈະຂຶ້ນປະມານນີ້ເນາະ. ແລ້ວມັນກະຈະຂຶ້ນ ອັນນີ້ມັນຮອດລາວແລ້ວເນາະທຸກຄົນເນາະ. ກໍຈະເຫັນປະມານນີ້ເນາະ. ກົດຄຳວ່າຂໍ້ມູນການຈັດສົ່ງເລີຍເນາະທຸກຄົນເນາະ. ມັນກໍຈະເຫັນແບບນີ້ເນາະທຸກຄົນເນາະ ສົ່ງອອກແລ້ວ ສົ່ງອອກແລ້ວ ນີ້ເນາະ. ນີ້ລ່າສຸດ ລ່າສຸດກໍຄືຢູ່ສູນຄັດແຍກຫຼວງນ້ຳທາ ກຳລັງສົ່ງໄປສູນນະຄອນຫຼວງວຽງຈັນ ນີ້ເນາະ. ໂອເຄ ຕອນນີ້ຢູ່ລາວແລ້ວເນາະທຸກຄົນເນາະ. ໂຕນີ້ເຮົາກໍຄືກັນ ໝໍ້ຫຸງເຂົ້າເຮົາຄືກັນເນາະທຸກຄົນ. ເຮົາກໍກົດເບິ່ງທີ່ວ່າ ລໍພັດສະດຸຈາກຈີນ ສົ່ງອອກແລ້ວ ກົດໃສ່ເນາະໂຕນີ້. ໂຕນີ້ຫາຮອດຄືກັນແລ້ວເດີທຸກຄົນເນາະ ຮອດຄືກັນແລ້ວເນາະ. ຫຼືເນາະ ສິນຄ້າຂ້ອຍມີສາມຢ່າງ ສີ່ຢ່າງເນາະທຸກຄົນເນາະ ທີ່ຂ້ອຍສັ່ງເນາະ. ຂ້ອຍຊິມາເບິ່ງໃນແອັບຮຸ່ງອະລຸນກໍໄດ້ເນາະທຸກຄົນ ເພາະວ່າແອັບຮຸ່ງອະລຸນເຮົາໄດ້ໃສ່ເບີໂທເຮົາເນາະທຸກຄົນເນາະ ໃສ່ເບີໂທເຮົາທີ່ຕອນເຮົາຂົນສົ່ງເນາະ ຕອນທີ່ເຮົາສັ່ງເຄື່ອງ ຫຍັງເນາະ ແປັບໜຶ່ງ ແປັບໜຶ່ງ. ຕອນທີ່ເຮົາສັ່ງເຄື່ອງ ເຮົາໃສ່ເບີໂທເຮົາເນາະທຸກຄົນ ມັນກໍຈະຂຶ້ນໃນແອັບຮຸ່ງອະລຸນ. ແມ່ທຳໂທໄລນະຄະທຸກຄົນ. ແປັບໜຶ່ງ ຮຸ່ງອະລຸນມາຢູ່ນີ້. ແມ່ກໍທຳເໝືອນເຮົາເລີຍ. ໄດ້ແກງໜໍ່ໄມ້ນີ້ເອົາ. ອຸ່ນແລ້ວຫວາ? ເອີ ອຸ່ນແລ້ວ. ມາເບິ່ງທີ່ແອັບຮຸ່ງອະລຸນ ກໍຈະເຫັນຂຶ້ນແບບນີ້ເນາະ ພັດສະດຸກຳລັງສົ່ງເຖິງທ່ານນີ້ເນາະ ມັນຈະເຫັນແບບນີ້. ຖ້າບໍ່ເຫັນນະ ຖ້າຫາບໍ່ເຫັນ ທຸກຄົນມາທີ່ລາຍການ ກໍຈະຂຶ້ນແບບນີ້ເນາະ ນີ້ເນາະ. ກົດເຂົ້າໄປເບິ່ງເລີຍເນາະວ່າຮອດໃສເນາະທຸກຄົນ. ຕອນນີ້ຢູ່ສູນຄັດແຍກຫຼວງນ້ຳທາເນາະ ອໍເດີທີໜຶ່ງ. ອໍເດີທີສອງນີ້ຢູ່ສູນຄັດແຍກປາກເຊເນາະ ເພາະວ່າເຮົາສົ່ງມາປາກຊ່ອງແດນງາວ ກໍຊິເປັນປະມານນີ້ເນາະທຸກຄົນ. ອັນນີ້ຢູ່ສູນຄັດແຍກຫຼວງນ້ຳທາເນາະ ເຮົາຖ້າໄປເອົາບາດດຽວເລີຍກໍໄດ້ເນາະທຸກຄົນ. ຖ້າເຄື່ອງມາຮອດ ເຮົາກໍແຄ່ແຊັດໄປບອກສາຂາເພິ່ນເນາະ ວ່າເຮົາຊິເຂົ້າໄປເອົາມື້ນີ້ ມື້ນີ້ເດີ ເພາະວ່າມັນຈັ່ງບໍ່ເປືອງນ້ຳມັນເນາະ ເວລາເຮົາເດີນທາງໄປ. ໂອເຄທຸກຄົນເນາະ ຫວັງວ່າຈະເຂົ້າໃຈກັນ. ຈັ່ງໃດກໍຕາມ ຝາກກົດໄລ ກົດ Subscribe ກົດຕິດຕາມແດ່ເດີ. ສະບາຍດີ.